ຫຼັງຈາກທີ່ເຮົາຄລິກເຂົ້າມາແອັບເນາະ ມາຮອດໜ້ານີ້ແລ້ວ ເຮົາຄລິກໃສ່ໝວດທີ່ພັກເນາະ. ອັນນີ້ຄືຂັ້ນຕອນໃນການເພີ່ມທີ່ພັກທີ່ວ່າໄວນະ. ເຂົ້າໄປໝວດທີ່ພັກ ແລ້ວກໍເຂົ້າບ່ອນເພີ່ມໄມ້ບວກນີ້ເນາະ. ມັນຈະເຂົ້າມາໂຕນີ້. ຂັ້ນຕອນມີແຕ່ສາມຂັ້ນຕອນໃນການເພີ່ມທີ່ພັກຂອງເຮົາເນາະ ຂຶ້ນໃນລະບົບ YCGO. ເຮົາກໍຄລິກວ່າເລີ່ມໃຊ້ງານເລີຍ ປຶບ. ຂັ້ນຕອນທີໜຶ່ງ ບອກກ່ຽວກັບທີ່ພັກຂອງເຮົາ. ຂັ້ນຕອນຕໍ່ໄປ ມື້ນີ້ເຮົາຈະເອົາເປັນປະເພດຂອງເຮືອນພັກເນາະ ເຮືອນພັກລົງ. ເຮົາຄລິກໃສ່ເຮືອນພັກນີ້ ແລ້ວກໍມາຄລິກໃສ່ຂັ້ນຕອນຖັດໄປ. ເຮືອນພັກຂອງເຮົານີ້ທີ່ເຮົາຈະເອົາລົງເປັນຕຽງດ່ຽວ ຫຼື ຕຽງຄູ່ເນາະ ເຮົາເປັນຕຽງດ່ຽວ ເຮົາກໍຄລິກຖັດໄປ. ແລ້ວກໍເລື່ອງເບິ່ງເມືອງ ແຂວງກ່ອນເນາະ ແຂວງເຮົານະຄອນຫຼວງ ເມືອງໄຊທານີ ບ້ານໜອງວຽງຄຳ. ອັນນີ້ເອົາຕາມບ້ານຕາມທີ່ພັກຂອງເຮົາຢູ່ເດີເນາະ. ຫຼັງຈາກໜອງວຽງຄຳ. ຫຼັງຈາກນັ້ນມາເລືອກບ່ອນໂລເຄຊັນເນາະ ໂລເຄຊັນທີ່ຕັ້ງຂອງໂຮງ ອັນວ່າບ້ານພັກຂອງເຮົາ ຄືເລືອກໂລເຄຊັນ. ເຮົາມາເລືອກໃສ່ເນາະ ໃຊ້ສອງນິ້ວເນາະ ເຮົາເລື່ອນໃສ່ ຢ່າງມາຢູ່ເຂດນີ້ ແລ້ວກໍຊູມໃສ່ ສາມາດປ່ຽນເປັນໂໝດດາວທຽມໄດ້ເນາະ ເພື່ອເບິ່ງງ່າຍ. ນີ້ ເຮົາປາຍອອກກໍໄດ້. ຕົວຢ່າງວ່າເຮືອນພັກຂອງເຮົາຢູ່ບ່ອນນີ້ ເຮົາກໍຄລິກໃສ່ເລີຍ ຕຶບ ແລ້ວກໍກົດເລືອກ ປຶບ ນະ ແລ້ວກໍກົດຖັດໄປ. ຕອນນີ້ມາເບິ່ງອັນກ່ຽວກັບທີ່ພັກເນາະ ເຮືອນພັກຂອງເຮົານີ້ອັນເປັນຊັ້ນດຽວບໍ່ ຫຼື ສອງຊັ້ນ ສາມຊັ້ນ ເຮົາກໍເບິ່ງເນາະ. ຄັນວ່າຊັ້ນດຽວຢູ່ອັນຫ້ອງໂຕນີ້ທີ່ເຮົາຈະໃຊ້ກໍເປັນຫ້ອງຢູ່ຊັ້ນທີໜຶ່ງເນາະ ຈຳນວນແຂກເຂົ້າພັກໄດ້ສອງຄົນ ເປັນຫ້ອງແອເນາະ ຫ້ອງພັດລົມ ໂອເຄ ຫ້ອງພັດລົມ ແລ້ວຈັ່ງກໍຖັດໄປເນາະ. ອັນນີ້ຂັ້ນຕອນເຮັດໃຫ້ສະຖານທີ່ເປັນທີ່ໜ້າຢູ່ເນາະ ເບິ່ງປະເພດຫ້ອງນ້ຳເນາະ ຫ້ອງນ້ຳຂອງເຮົາມີຫຍັງແດ່ ມີປັກໄຟບໍ່ ມີໄດເປົ່າຜົມ ມີຜ້າເຊັດຕົວ ມີແນ່ນອນເນາະ ກະຈົກ ແວ່ນ ທິດຊູ ໂຕນີ້ມີອ່າງນ້ຳອຸ່ນເນາະ ແລ້ວກໍມີຊັກໂຄກ ຝັກບົວ ອ່າງລ້າງໜ້າ ແລ້ວກໍສິ່ງອຳນວຍຄວາມສະດວກພາຍນອກ ບ່ອນຈອດລົດເຮົາຟຣີເນາະ ໃກ້ຮ້ານສະດວກຊື້ ແລ້ວກໍໄວຟາຍ ລະບົບຄວາມປອດໄພ ຮ້ານກາແຟ ພາຍໃນຫ້ອງນອນ ຈະມີໄວຟາຍເນາະ ປະຕູ ປັກສຽບ ຕູ້ເສື້ອຜ້າ ທີວີ ຕຽງນອນ ຕັ່ງນັ່ງຫຼິ້ນວ່າເນາະ ຫ້ອງນ້ຳມີໃນ ຫ້ອງນ້ຳໃນ ມີໂຊຟາພ້ອມ ບໍລິການເຄື່ອງດື່ມພ້ອມ ນ້ຳດື່ມຟຣີ ອັນນີ້ຫ້າມສູບຢາເນາະ ແລ້ວກໍຖັງຖິ້ມຂີ້ເຫຍື້ອ ຕູ້ໃສ່ເຄື່ອງ. ຫຼັງຈາກນັ້ນກໍກົດຖັດໄປເນາະ. ໂຕນີ້ມາໃສ່ຮູບໜ້າປົກໜ້າແລກທຳອິດເນາະ ເວລາມັນຈະມາໂຊໃຫ້ເຮົາກໍຄລິກໃສ່ເລີຍເນາະ. ໂຕນີ້ເອົາເລືອກຮູບງາມໆ ເປັນຮູບເຮືອນຕ່າງໆຂອງເຮົາບໍ່ ຈັ່ງຊີ້ກໍໄດ້ເນາະ. ອັນເປັນຮູບ ເປັນຕຶກຂອງບ້ານພັກຂອງເຮົາເລີຍກໍໄດ້ ເລືອກເປັນຫ້ອງນອນກໍຈະດີເນາະ ເປັນຫ້ອງນອນແບບມັນຈະງາມ. ອັນນີ້ເຮົາຈະເອົາເປັນທີ່ພັກຂອງເຮົາລົງ ຈະເອົາໂຕນີ້ ແລ້ວຄລິກໃສ່ເລີຍ. ມັນຈະເອົາເລືອກປັບໃຫ້ມັນໃຫຍ່ໆໜ້ອຍໜຶ່ງ. ໂອເຄ ປະມານນີ້ ແລ້ວກໍກົດຕັດພາບ ກໍຈະໄດ້ຮູບໂຕນີ້ມາ. ໂຕລິງວິດີໂອໂຕນີ້ຄືຖ້າເຮົາຕ້ອງການທີ່ຈະເອົາວິດີໂອໃສ່ເນາະ ກໍສາມາດເອົາມາໃສ່ໄດ້ໂດຍທີ່ເອົາລິງຢູທູບທີ່ເຮົາກຽມໄວ້ ຢູທູບນີ້ ອັນນີ້ເປັນທີ່ພັກຂອງເຮົາທີ່ເຮົາກຽມໄວ້ນະ ເຮົາກົດແຊ ກົດຕົວແຊໂຕນີ້ເນາະ ມັນຈະຂຶ້ນມາໜ້າແບບນີ້ ເຮົາກໍຄັດລິງເນາະ ຄັດລອກລິງ ກັບມາໜ້ານີ້ ແລ້ວກໍມາວາງໃສ່ນີ້ເລີຍ ປຶບ ນະ ມັນກໍຈະເປັນວິດີໂອຂຶ້ນມານີ້ ແລ້ວກໍເລືອກຮູບພາບປະກອບຈັກ 5 ຫາ 10 ຮູບ ຄລິກເຂົ້າໄປເລີຍ ເລືອກຮູບພາບປະກອບເນາະ. ອັນນີ້ເປັນຮູບພາບທີ່ເຮົາກຽມໄວ້ເນາະ ເປັນທີ່ພັກຂອງເຮົາ ນີ້ 5 ຫາ 10 ຮູບ ຕອນນີ້ເກົ້າຮູບລະ 10 ຮູບ ຄົບປຸບ ກົດຖັດໄປ ຮູບກໍຈະຂຶ້ນມາ. ໂອເຄ ຫຼັງຈາກນັ້ນກໍກົດຖັດໄປເນາະ. ອັນນີ້ເປັນຂັ້ນຕອນຂະບວນການຕ່າງໆໃນການເພີ່ມທີ່ພັກລົງໄປໃນແອັບ YCGO ນະ ເພື່ອໃຫ້ທີ່ພັກຂອງເຮົາຂຶ້ນສູ່ອອນລາຍ ໃຫ້ຄົນໄດ້ຮູ້ຈັກ ໃຫ້ຄົນໄດ້ເຫັນ ແລ້ວກໍໂອກາດໃນການທີ່ແຂກຈະເຂົ້າມາກໍຈະຫຼາຍ ແລ້ວກໍຈະສະດວກສະບາຍໃຫ້ແກ່ລູກຄ້າ ເວລາເຂົາເຈົ້າຈອງຜ່ານແອັບແບບນີ້ເນາະ. ເຮົາກໍສາມາດກຳນົດໄດ້ວ່າ ຮູ້ວ່າ ໂອ້ ມື້ນີ້ແຂກມາ ມື້ນີ້ແຂກບໍ່ໄດ້ມີແຂກຈັ່ງຊີ້ ເຮົາກໍສາມາດຂາຍຫ້ອງຂອງເຮົາໄດ້ໄວ ແລ້ວກໍຂາຍໄດ້ງ່າຍ ກໍມີລູກຄ້າເຂົ້າມາຫຼາຍອີກເນາະ. ຕໍ່ມາເປັນຊື່ທີ່ພັກຂອງເຮົາ ເປັນເຮືອນພັກ ເຮືອນພັກ ສຸກໃຈເນາະ. ອັນນີ້ເປັນຕົວຢ່າງເດີເນາະ. ເບີຫ້ອງເນາະ ເບີຫ້ອງເຮົາຈະໃສ່ເປັນເບີຫຍັງເນາະ A1 ອັນນີ້ເຮົາໃສ່ເປັນ A10 ເນາະ ຫ້ອງ A10 ອະທິບາຍລາຍລະອຽດຕ່າງໆ ກະແລ້ວແຕ່ເຮົາເລີຍເນາະ ອະທິບາຍຈັ່ງໃດ. ອັນນີ້ເປັນຕົວຢ່າງໄປ ເຮົາຂຽນພິມໄປມົ້ວໆໄປກ່ອນເດີ. ອັນນີ້ເຮົາສາມາດເພີ່ມພາສາໄດ້ເນາະ ເພື່ອໃຫ້ຄົນຕ່າງປະເທດບໍ່ຈັ່ງຊີ້ ເປັນພາສາອັງກິດ ເຮົາກະພຽງແຕ່ຄັດລອກເນາະ ຄັດລອກຄຳເວົ້າຂອງເຮົານີ້ ໄປອີ່ຫຍັງ ຄັດລອກຂອງເຮົານີ້ ແລ້ວໄປແປຢູ່ອັນ ChatGPT ບໍ່ ຫຍັງຕ່າງໆເນາະ ການແປພາສາຕ່າງໆ ຢ່າງວ່າຈະເພີ່ມເປັນພາສາອັງກິດ ເຮົາສາມາດເພີ່ມໄດ້ເນາະ. ອັນນີ້ເປັນພາສາອັງກິດສົມມຸດນະ ພາສາຫຍັງກໍແລ້ວແຕ່ໄດ້ໝົດເນາະ ມີແປດພາສາ. ຕົວນີ້ຊື່ທີ່ພັກກໍໃສ່ໄດ້ຕາມນີ້ເນາະ. ຫຼັງຈາກນັ້ນເຮົາກໍຖັດໄປ. ຕົວນີ້ຂະບວນການສ້າງລາຍຮັບເນາະ ຂັ້ນຕອນທີສາມ ກໍຄືການຕັ້ງລາຄານັ້ນເອງ. ຖັດໄປ ອັນນີ້ລາຄາຈະໃສ່ຢູ່ທີ່ 450,000 ເນາະ ຕໍ່ໜຶ່ງຄືນ. ສາມາດເພີ່ມເປັນສະກຸນເງິນຕ່າງໆໄດ້ເນາະ ເປັນສະກຸນເງິນບາດບໍ ໃສ່ໄດ້ເນາະ 700 ບາດ ສົມມຸດເດີເນາະ 700,000 ບາດ. ແລ້ວກໍອັນນີ້ເປັນວັນລາຊະການ ໝາຍເຖິງວ່າວັນຈັນຫາວັນສຸກເນາະ ລາຄາ 450,000 ແຕ່ຖ້າວ່າເປັນວັນເສົາວັນທິດ ເປັນວັນພັກຈັ່ງຊີ້ ລາຄາກໍຈະສູງຂຶ້ນມາ ເນື່ອງຈາກຄົນມາພັກຫຼາຍບໍ ຈັ່ງຊີ້ນະ ກໍສາມາດໃສ່ແບບນີ້ໄດ້. ລາຄາ 800 ບາດ ແລ້ວກໍກົດຖັດໄປ. ແລ້ວກໍອັນນີ້ເປັນສ່ວນຫຼຸດເນາະ ເຮົາໃຫ້ສ່ວນຫຼຸດແກ່ລູກຄ້າ ຖ້າວ່າລູກຄ້າຫາກຈອງເຈັດຄືນຂຶ້ນໄປເນາະ ເຮົາຈະຫຼຸດໃຫ້ 10 ເປີເຊັນ. ແຕ່ຖ້າວ່າຈອງ 28 ຄືນ ໝາຍຄວາມວ່າເກືອບເດືອນນັ້ນແຫຼະເນາະ ຂຶ້ນໄປຈະຫຼຸດໃຫ້ 20 ເປີເຊັນ. ອັນນີ້ເປັນໂປຣໂມຊັນໃຫ້ລູກຄ້າເນາະ ກໍກົດຖັດໄປ. ແຕ່ຖ້າເຮົາບໍ່ຢາກຫຼຸດກໍບໍ່ເປັນຫຍັງ ເຮົາກໍບໍ່ຕ້ອງຄລິກເນາະ. ຖ້າເຮົາບໍ່ຢາກຫຼຸດ ເຂົາຈະຈອງເທົ່າໃດກໍໃນລາຄາເດີມຫັ້ນນະ ເຮົາກໍບໍ່ຕ້ອງຄລິກ ກໍກົດຖັດໄປເນາະ. ອັນນີ້ໃຫ້ກວດຄືນເນາະ ເບິ່ງວ່າຖືກແລ້ວບໍ່ ຮູບພາບໜ້າປົກນະ ມີວິດີໂອ ຮູບພາບເນາະ ເຮົາເລືອກເບິ່ງ ປະມານນີ້ຖືກຕ້ອງແລ້ວ. ເຮົາກໍເບິ່ງລາຄາ ເບິ່ງອີ່ຫຍັງຕ່າງໆ ລາຍລະອຽດເນາະ ຂອງເຮືອນພັກເຮົາ. ຖ້າມັນຖືກຕ້ອງໝົດແລ້ວ ທີ່ພັກ ໂລເຄຊັນເດ ຖືກໝົດລະ ຖ້າຖືກໝົດແລ້ວ ເຮົາກໍກົດເຜີຍແຜ່ເນາະ ສູ່ໂລກອອນລາຍນະ. ເມື່ອເຮົາສົ່ງຂັ້ນຕອນນີ້ໄປ ກໍຈະລໍອະນຸມັດເນາະ ອະນຸມັດຈາກເຈົ້າຂອງລະບົບ ເຈົ້າຂອງແອັບນີ້ ເຂົາຈະກວດສອບເບິ່ງວ່າເຮົາມີບ່ອນໃດທີ່ວ່າເຮັດຜິດພາດບໍ່ ເຂົາຈະກວດສອບເບິ່ງ ຄັນຖືກແລ້ວປຸບ ເຂົາກໍຈະເປີດໃຫ້ເຮົາອອນລາຍ ກໍຈະເປັນແບບນີ້ເນາະ ເວລາເປີດມາເປັນແບບນີ້ ແຕ່ລະຫ້ອງ ແຕ່ລະຫ້ອງທີ່ເຮົາເປີດມາເນາະ. ອັນນີ້ເປັນລາຍການທີ່ພັກຂອງເຮົາເນາະ ນີ້ ເຮົາກໍສາມາດເບິ່ງໄດ້ເນາະ ເບິ່ງລາຍລະອຽດໄດ້ ນີ້ລາຍການທີ່ພັກຂອງເຮົາ. ຖືວ່າສຳເລັດໃນຂັ້ນຕອນຂະບວນການໃນການເພີ່ມທີ່ພັກລົງໄວ້ໃນແອັບຕົວນີ້ເນາະ. ເຈົ້າ ຖ້າມີບ່ອນໃດທີ່ບໍ່ເຂົ້າໃຈຕົວໃດກໍສາມາດຖາມເພີ່ມເຕີມໄດ້ເດີ.